ສະບາຍດີ ມາພໍ້ກັບບ່າວນ້ອຍສາວລຸງ. ມື້ນີ້ສາວລຸງຖ່າຍດອກໄມ້ງາມໆໃຫ້ເບິ່ງພີ່ນ້ອງ. ສາວລຸງມາບ້ານແມ່ຢູ່ຈັງຫວັດອຸບົນລາຊະທານີເນາະ. ສາວລຸງມາບ້ານແມ່ ແມ່ປູກດອກໄມ້ຫຼາຍໆ ງາມໆ. ສາວລຸງກໍຢາກຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນເນາະ. ເບິ່ງຄລິບແລ້ວກໍຢ່າລືມກົດຕິດຕາມບ່າວນ້ອຍສາວລຸງນີ້ເດີ ເພື່ອບໍ່ພາດຄລິບຕໍ່ໄປເນາະ. ດອກໄມ້ຫຼາຍສາຍພອກສາຍພັນ ຫຼາຍຢ່າງເນາະ. ສາວລຸງກໍບໍ່ຮູ້ຊື່ເດີພີ່ນ້ອງ ຂໍໂທດຂໍອະໄພ ກໍຢາກຖ່າຍໃຫ້ເບິ່ງເນາະ. ດອກໄມ້ມີແຕ່ງາມໆ ພີ່ນ້ອງ ສີຊົມພູພີ່ນ້ອງ. ມາຖ່າຍໃຫ້ເບິ່ງ ບໍ່ຮູ້ຊື່ພີ່ນ້ອງເອີຍ. ແມ່ເພິ່ນມັກປູກດອກໄມ້ເນາະ ງາມໆ ປູກອັນໃດກໍງາມແມ່. ແມ່ສາວລຸງນີ້ປູກອັນໃດກໍງາມເບິດ ດອກໝອກດອກໄມ້ ຜັກນາງອ່າງຫຍ້າກໍງາມໆ. ມີແຕ່ສີສັນສວຍງາມຂະໜາດ. ອາດຊິມີສຽງລົບກວນ ສຽງດັງກໍຂໍໂທດຂໍອະໄພເດີ. ຂາວກໍຂາວງາມໆ ພີ່ນ້ອງ. ຢູ່ກຳແພງຂ້າງບ້ານແມ່ນີ້ພີ່ນ້ອງ. ສາວລຸງກໍໄດ້ມາຢາມແມ່ 2 ປີ 3 ປີເດ້ ສາວລຸງບໍ່ໄດ້ມາ. ມາຮອບນີ້ດອກໄມ້ງາມໆ ຕົ້ນນ້ອຍຕົ້ນໃຫຍ່ກໍມີເບິດ. ສາວລຸງກໍຊິຂໍແມ່ມາປູກອີກ ຕົ້ນນ້ອຍໆມາປູກເນາະ ເມືອບ້ານບ່າວນ້ອຍ ຝັ່ງລາວ ນະຄອນຫຼວງວຽງຈັນ. ສາວລຸງເປັນຄົນຈັງຫວັດອຸບົນເດ້. ຕົ້ນນ້ອຍໆກໍມີພີ່ນ້ອງ ງາມໆ ກຳລັງຂຶ້ນ ຫຼາກຫຼາຍສາຍພັນ. ສາວລຸງກໍບໍ່ຮູ້ຊື່. ເພິ່ນວ່າຈັ່ງໃດລະ ມີຫວາ? ຂອງຄືອັນຜູ້ເພິ່ນ ນີ້ເປັນເຮືອນບ້ານເພິ່ນນີ້ ເປີດເປັນເຮືອນຂາຍໄດ້ ກວດໆ ເດີ. ຂອບໃຈເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງເຂົ້າມາຊົມບ່າວນ້ອຍສາວລຸງ ມາເປັນກຳລັງໃຈໃຫ້. ຂອບໃຈເບິດສູ່ຄູ່ສູ່ຄົນ ສາວລຸງກໍບໍ່ມີຫຍັງຫຼາຍເນາະ ພາມາເບິ່ງດອກໄມ້ງາມໆມື້ນີ້. ຂອບໃຈເບິດສູ່ຄູ່ສູ່ຄົນ ເອົາໄວ້ພໍ້ກັນຄລິບໜ້າ ບາຍບາຍ ຂອບໃຈ ຂອບຄຸນຄ່ະ.